ຄອບຄົວຕົວແບບສ້າງເສດຖະກິດດີເດັ່ນຂອງເມືອງຮຸນ ເລີ່ມສ້າງຕົວຈາກເງິນ 9 ລ້ານກີບ. ສະໜັບສະໜູນຂ່າວໂດຍ ເປັບຊີ. ຄອບຄົວຂອງສະຫາຍຮ້ອຍໂທ ບຸນເຫຼື້ອມ ສະມາຊິກນັກຮົບເກົ່າບ້ານມົກໄປ ເມືອງຮຸນ ແຂວງອຸດົມໄຊ ໄດ້ພະຍາຍາມຜັນໂຕເອງຈາກຄອບຄົວທີ່ຂາດໆເຂີນໆ ຫາເຊົ້າກິນຄ່ຳ ກາຍມາເປັນແບບຢ່າງການປູກຝັງລ້ຽງສັດ ສາມາດສ້າງລາຍຮັບໄດ້ເກືອບ 100 ລ້ານກີບຕໍ່ປີ. ນີ້ອາດເປັນຕົວເລກນ້ອຍໆຂອງຫຼາຍໆຄົນ, ແຕ່ສຳລັບສະຫາຍ ແລະ ຄອບຄົວແລ້ວ, ມັນຄືການປ່ຽນແປງຄັ້ງສຳຄັນຂອງຊີວິດ. ສະຫາຍຮ້ອຍໂທ ບຸນເຫຼື້ອມ ເກີດເມື່ອປີ 1948 ໄດ້ສະໝັກເຂົ້າຮ່ວມການປະຕິວັດແຕ່ອາຍຸ 14 ປີ, ປີ 1962 ຢູ່ກອງບັນຊາການທະຫານສູງສຸດ ທົ່ງນາໄກ່ ແຂວງຫົວພັນ. ຮອດປີ 1985 ສະຫາຍ ແລະ ພັນລະຍາ ໄດ້ຕັດສິນໃຈອອກພັກຜ່ອນຮັບອຸດໜູນ ເພື່ອມາສ້າງຄອບຄົວຢູ່ບ້ານມົກໄປ ເມືອງຮຸນ. ໃນເບື້ອງຕົ້ນ, ຊີວິດແມ່ນອາໄສພຽງການເຮັດໄຮ່ ແລະ ຫາກິນຕາມທຳມະຊາດ, ເຊິ່ງພໍພຽງແຕ່ກຸ້ມຢູ່ກຸ້ມກິນໄປແຕ່ລະປີເທົ່ານັ້ນ. ບາດກ້າວຫັນປ່ຽນທີ່ສຳຄັນໄດ້ເລີ່ມຂຶ້ນໃນປີ 2009 ເມື່ອສະຫະພັນນັກຮົບເກົ່າເມືອງຮຸນ ໄດ້ສົມທົບກັບທະນາຄານນະໂຍບາຍ ປ່ອຍທຶນກູ້ຢືມເພື່ອສ້າງເສດຖະກິດ. ສະຫາຍ ບຸນເຫຼື້ອມ ໄດ້ຕັດສິນໃຈກູ້ຢືມເງິນ 9 ລ້ານກີບ ເພື່ອມາຊື້ງົວສາມໂຕ. ດ້ວຍຄວາມເອົາໃຈໃສ່, ຝູງງົວດັ່ງກ່າວໄດ້ຂະຫຍາຍຕົວຂຶ້ນເລື້ອຍໆ, ເຮັດໃຫ້ສະຫາຍເຫັນໄດ້ຊ່ອງທາງໃນການສ້າງລາຍຮັບ ແລະ ຫັນມາຖືເອົາການປູກຝັງລ້ຽງສັດເປັນອາຊີບຫຼັກຂອງຄອບຄົວ. ເຖິງວ່າຈະມີສັດລ້ຽງເພີ່ມຂຶ້ນ, ແຕ່ໃນໄລຍະທຳອິດຍັງພົບຄວາມຫຍຸ້ງຍາກຍ້ອນການລ້ຽງແບບປ່ອຍຕາມທຳມະຊາດ, ເຮັດໃຫ້ການເບິ່ງແຍງສຸຂະພາບສັດບໍ່ທົ່ວເຖິງ. ຕົກມາຮອດປີ 2016 ດ້ວຍວິໄສທັດທີ່ກວ້າງໄກ, ສະຫາຍ ບຸນເຫຼື້ອມ ໄດ້ໄປສຶກສາຮຽນຮູ້ເຕັກນິກການລ້ຽງແບບເປັນຟາມ ແລະ ຕັດສິນໃຈລົງທຶນຂະຫຍາຍເນື້ອທີ່ດິນຮ່ວມກັບດິນເດີມ ລວມເປັນ 24 ເຮັກຕາ. ໃນເນື້ອທີ່ດັ່ງກ່າວ, ສະຫາຍໄດ້ແບ່ງເປັນເນື້ອທີ່ປູກຫຍ້າແນວພັນ 20 ເຮັກຕາ ແລະ ທົ່ງຫຍ້າທຳມະຊາດ 4 ເຮັກຕາ, ພ້ອມທັງລ້ອມຮົ້ວອ້ອມຢ່າງຖາວອນ. ສະຫາຍ ບຸນເຫຼື້ອມ ໃຫ້ຮູ້ວ່າ ການລ້ຽງງົວກັບທີ່ ຫຼື ລ້ຽງໃນຄອກ ຫຼື ຟາມ ຊ່ວຍໃຫ້ພວກເຮົາຕິດຕາມການເຕີບໃຫຍ່ ແລະ ສັກຢາປ້ອງກັນພະຍາດໄດ້ງ່າຍ, ສັດກໍແຂງແຮງ ແລະ ໃຫ້ຜົນຜະລິດສູງກວ່າການປ່ອຍຕາມທຳມະຊາດ. ປັດຈຸບັນຟາມຂອງສະຫາຍ ບຸນເຫຼື້ອມ ກາຍເປັນແຫຼ່ງຜະລິດສະບຽງອາຫານທີ່ສຳຄັນຂອງທ້ອງຖິ່ນ, ເຊິ່ງມີສັດລ້ຽງປະເພດຕ່າງໆ ຄື ງົວ 50 ໂຕ, ຄວາຍຫ້າໂຕ, ໝູແປດໂຕ ແລະ ສັດປີກອີກ 150 ໂຕ. ນອກຈາກນັ້ນຍັງມີສວນຢາງພາລາ 1.5 ເຮັກຕາ, ມີຕົ້ນຢາງ 700 ຕົ້ນ, ສາມາດສ້າງລາຍຮັບໄດ້ເກືອບ 100 ລ້ານກີບຕໍ່ປີ. ຈາກຜົນສຳເລັດດັ່ງກ່າວ ໄດ້ເຮັດໃຫ້ຄອບຄົວຫຼຸດພົ້ນອອກຈາກຄວາມທຸກຍາກຢ່າງສິ້ນເຊີງ, ມີເຮືອນຖາວອນ, ມີພາຫະນະຮັບໃຊ້ ແລະ ທີ່ສຳຄັນທີ່ສຸດແມ່ນ ສາມາດສົ່ງລູກທັງເຈັດຄົນຮຽນຈົບວິຊາຊີບ ແລະ ມີວຽກງານທຳທີ່ໝັ້ນຄົງ. ສະຫາຍຮ້ອຍໂທ ບຸນເຫຼື້ອມ ຍັງໄດ້ກ່າວເນັ້ນອີກວ່າ ຄວາມສຳເລັດໃນມື້ນີ້ແມ່ນຍ້ອນການຍຶດໝັ້ນໃນແນວທາງເພິ່ງຕົນເອງ, ກຸ້ມຕົນເອງ ທີ່ພັກລັດໄດ້ອົບຮົມບົ່ມສອນມາ ແລະ ນຳໄປປັບໃຊ້ໃຫ້ເກີດປະໂຫຍດສູງສຸດແກ່ຄອບຄົວ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.